ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພາບເອີຣົບ ໄດ້ຮ່ວມກັນສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງສາຍພົວພັນການທູດ, ເຊິ່ງຖືໄດ້ວ່າເປັນນິມິດໝາຍອັນສຳຄັນຂອງການພົວພັນຮ່ວມມື ແລະ ກໍໄດ້ຮັບການຂະຫຍາຍຕົວຕົວຢ່າງຢ່າງເລິກເຊິ່ງ ແລະ ກໍມີເປົ້າໝາຍຮ່ວມກັນແຕ່ປີ 1975 ເປັນຕົ້ນມາ. ພິທີໄດ້ຈັດຂຶ້ນໃນວັນທີ 10 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ແລະ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາລັດຖະມົນຕີ, ເອກອັກຄະລັດຖະທູດປະເທດສະມາຊິກສະຫະພາບເອີຣົບປະຈຳລາວ, ພ້ອມດ້ວຍຜູ້ຕາງໜ້າຈາກພາກລັດ, ເອກະຊົນ, ອົງການຈັດຕັ້ງສັງຄົມ ແລະ ຄະນະທູຕານຸທູດຕ່າງປະເທດປະຈຳລາວເຂົ້າຮ່ວມ. ໃນໂອກາດອັນສະຫງ່າລາສີນີ້, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາກ ກາລາເຮີ ໄດ້ໃຫ້ກຽດຂຶ້ນກ່າວມີຄຳເຫັນ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືສອງຝ່າຍ ທີ່ໄດ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ໃນຕະຫຼອດໄລຍະຫ້າທົດສະວັດທີ່ຜ່ານມາ, ບົນພື້ນຖານຄວາມໄວ້ເນື້ອເຊື່ອໃຈຊຶ່ງກັນແລະກັນ, ຄວາມເຄົາລົບນັບຖືຊຶ່ງກັນແລະກັນ ແລະ ມີຜົນປະໂຫຍດຮ່ວມກັນ, ພ້ອມທັງຍົກໃຫ້ເຫັນເຖິງຜົນສຳເລັດອັນຍິ່ງໃຫຍ່ໃນຫຼາຍຂົງເຂດການຮ່ວມມື ເປັນຕົ້ນແມ່ນດ້ານການເມືອງ ສືບຕໍ່ໄດ້ຮັບການສົ່ງເສີມໂດຍຜ່ານການແລກປ່ຽນ ພົບປະຢ້ຽມຢາມຂອງຄະນະຜູ້ແທນລະດັບສູງຂອງສອງປະເທດ, ດ້ານເສດຖະກິດສອງຝ່າຍມີຄວາມພະຍາຍາມຢ່າງເຕັມທີ່ ເພື່ອໃຫ້ບັນລຸມູນຄ່າການຄ້າ ແລະ ການລົງທຶນທີ່ສູງຂຶ້ນກວ່າເກົ່າ, ໂດຍການສົ່ງເສີມໃຫ້ນັກທຸລະກິດ ແລະ ນັກລົງທຶນມາສຳຫຼວດເຖິງຄວາມເປັນໄປໄດ້ໃນຂະແໜງການທີ່ມີຄວາມສົນໃຈ ແລະ ຄົ້ນຫາທ່າແຮງບົ່ມຊ້ອນຮ່ວມກັນ. ດ້ານວັດທະນະທຳສັງຄົມ, ຝ່າຍ EU ໄດ້ໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ ແລະ ປະກອບສ່ວນອັນສຳຄັນເຂົ້າໃນພາກການພັດທະນາເສດຖະກິດສັງຄົມຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງການຮ່ວມມືໃນຂອບຫຼາຍຝ່າຍ ກໍໄດ້ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ ແລະ ສະຫະປະຊາຊາດ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ເນັ້ນຢ້ຳວ່າ ສະຫະພາບເອີຣົບເປັນໜຶ່ງໃນບັນດາຄູ່ຮ່ວມມືພັດທະນາທີ່ສຳຄັນທີ່ສຸດ, ເຊິ່ງມີບົດບາດສຳຄັນໃນການສົ່ງເສີມການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ຖືໂອກາດນີ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ສະຫະພາບເອີຣົບ ສຳລັບການສະໜັບສະໜູນ ແລະ ເອື້ອເຟື້ອເຜື່ອແຜ່ອັນລ້ຳຄ່າຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເວລາຫຼາຍກວ່າຫ້າທົດສະວັດທີ່ຜ່ານມາ, ພິເສດແມ່ນການໝັ້ນໝາຍຂອງສະຫະພາບເອີຣົບ ເພື່ອສືບຕໍ່ໃຫ້ການສະໜັບສະໜູນປະເທດລາວ ພາຍຫຼັງຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ LDC ໃນປີ 2026 ໂດຍສະເພາະແມ່ນຄວາມພະຍາຍາມໃນການພັດທະນາແບບຍືນຍົງ ແລະ ຮອບດ້ານ ເພື່ອຮັບປະກັນແຜນຍຸດທະສາດການຂ້າມຜ່ານອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ກຳລັງຈະມາເຖິງນີ້ ໃຫ້ມີຄວາມໂລ່ງລ່ຽນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້.